ສະບາຍດີທ່ານຜູ້ຊົມ. ມື້ນີ້ທາງທີມງານໄດ້ລົງເຄື່ອນໄຫວວຽກງານຮອບດ້ານການທ່ອງທ່ຽວ ຢູ່ບ້ານປາງຫົກໄມ້ເນາະ ເມືອງບຸນເໜືອ ແຂວງຜົ້ງສາລີ ເຊິ່ງວ່າຫ່າງຈາກເທດສະບານເມືອງນີ້ປະມານ 44 ກິໂລແມັດເນາະ ແລະ ຖືໂອກາດດັ່ງກ່າວນີ້ກໍເລີຍໄດ້ແວ່ຢ້ຽມຊົມເຮືອນບູຮານ ຫຼືວ່າເຮືອນແບບດັ້ງເດີມຢູ່ບ້ານປາງຫົກເກົ່າ ເມືອງຍອດອູເນາະ. ເຊິ່ງບ້ານດັ່ງກ່າວນີ້ຫ່າງຈາກບ້ານປາງຫົກໄມ້ນີ້ປະມານ 2 ກິໂລແມັດ. ທັງສອງບ້ານນີ້ເປັນບ້ານທີ່ວ່າມີຊາຍແດນຕິດຈອດກັນລະຫວ່າງເມືອງບຸນເໜືອ ແລະ ເມືອງຍອດອູ ເຊິ່ງເປັນຊົນເຜົ່າອາຄານຸກຸຍຄືກັນເນາະ. ມີປະຊາກອນອາໄສຢ່າງໜາແໜ້ນ, ພິເສດໆແມ່ນຍັງພົບເຫັນສິ່ງທີ່ວ່າເປັນເອກະລັກສະເພາະຂອງອາຄານີ້ຫຼາກຫຼາຍ ເປັນຕົ້ນແມ່ນ ການດຳລົງຊີວິດທີ່ວ່າແບບລຽບງ່າຍ, ມີແມ່ນ້ຳ ແລະ ປ່າດົງອ້ອມຮອບບ້ານ. ສຳນຽງການປາກເວົ້າຂອງເອື້ອຍນ້ອງແມ່ຍິງຍັງຄົງສື່ສານອອກມາເປັນພາສາອາຄາສ່ວນຫຼາຍເນາະ. ການນຸ່ງຖືກໍຈະເປັນແບບເສື້ອຜ້າທີ່ວ່າເຂົາເຈົ້າຫຍິບແຊວເອງດ້ວຍພູມປັນຍາຂອງເອື້ອຍນ້ອງແມ່ຍິງ ແລະ ພາຍໃນບ້ານຈະມີກ້ອນຫີນໃຫຍ່ໆແບບນີ້ເນາະ ໃຫ້ທ່ານຜູ້ຊົມນີ້ໄດ້ມາສຳຜັດ ແລ້ວກໍບໍ່ວ່າຈະເປັນກ້ອນນ້ອຍກ້ອນໃຫຍ່ ບໍ່ວ່າຈະເປັນງົວຄວາຍ ເຂົາເຈົ້າຈະມັດໄວ້ຢູ່ບ່ອນກ້ອງເລົ້າເຂົ້າເລີຍເນາະ ຕາມທີ່ວ່າເຫັນໃນວິດີໂອນີ້. ນອກນີ້ແລ້ວຍັງມີເຮືອນບູຮານແບບດັ້ງເດີມ ທີ່ວ່າຫາເບິ່ງໄດ້ຍາກເນາະໃນສະໄໝນີ້. ຫຼັງຄາເຮືອນນີ້ຈະມຸງດ້ວຍໃບກໍ້ ແລະ ຝາເຮືອນແມ່ນຈະແອ້ມດ້ວຍໄມ້ປ່ອງ. ການຫຍິບແຊວເສື້ອຜ້າຂອງເອື້ອຍນ້ອງແມ່ຍິງຖືວ່າມີຄວາມອົດທົນສູງພໍສົມຄວນ ເພາະວ່າກ່ອນຈະໄດ້ເສື້ອໄວ້ນຸ່ງ ໃຊ້ເວລາບໍ່ແມ່ນຂອງງ່າຍເນາະທ່ານຜູ້ຊົມ. ແລະ ນີ້ກໍຄືພາບເຮືອນທີ່ວ່າຫຼັງຄາເຮືອນມຸງດ້ວຍໃບກໍ້ ແລະ ແອ້ມດ້ວຍຝາໄມ້ປ່ອງເນາະ. ຈະນຳພາທ່ານຜູ້ຊົມນີ້ເຂົ້າໄປຮັບຊົມພາຍໃນເຮືອນ ແຕ່ວ່າເຈົ້າຂອງເຮືອນນີ້ບໍ່ຢູ່ເນາະ. ໄວ້ໂອກາດໜ້າຈະມາເກັບພາບບັນຍາກາດພາຍໃນເຮືອນດັ່ງກ່າວນີ້ໄວ້ໃຫ້ທ່ານຜູ້ຊົມນີ້ໄດ້ຮັບຊົມກັນໃນວິດີໂອຕໍ່ໄປ. ຂໍຂອບໃຈ.